ເອົາລະ ກໍຂໍກາບສະບາຍດີທ່ານຜູ້ຊົມ ອີ່ພໍ່ອີ່ແມ່ທຸກທ່ານ. ມື້ນີ້ຢູ່ກັບສະຕູດິໂອຂອງເຮົາ XBO Studio. ມື້ນີ້ຊິມາໂຊກາດຮາຍາບູຊາ. ເລີ່ມຈາກຕົ້ນເກມໄປທີ່ເລນລຸ່ມເນາະ ຈະຫຼິ້ນສາຍແບບວ່າຟາມປ່າ. ກໍຟາມໄປເລື້ອຍໆເນາະ. ເລີ່ມຈາກມາເອົາບັບແດງ ເຊິ່ງຈະຊ່ວຍໃຫ້ຕີແຮງຂຶ້ນ ປະມານນັ້ນ. ຕອນນີ້ຝົນຕົກຢູ່ ຖ້າສຽງຝົນຕົກເຂົ້າກໍຂໍອະໄພທ່ານຜູ້ຊົມທຸກໆທ່ານນຳເດີ້. ໄອເທັມອັນອື່ນທີ່ເຮົາຈະອອກເປັນຂວັນແຫ່ງຄວາມກຽດຊັງ. ອັນທີສອງ ເກີບລົດຄູລດາວ. ແຕ່ວ່າຕົ້ນເກມຕ້ອງອອກມີດລ່າສັດເພື່ອທີ່ຈະມາຟາມປ່າກ່ອນ. ຈັງຫວະນີ້ກໍເຂົ້າໄປໄຟກັບເຟຍາ ເຟຍາກໍຖອຍໄປເນາະ. ກໍມາຟາມເລນຕໍ່ຫຼັງຈາກທີ່ຄຣີບປ່າໝົດ. ກໍເລີ່ມຂະຍໍແກງດັກເຂົ້າໃຈໃສ່ເຂົາໄປລົວໆ ອີກບໍ່ດົນກໍຄືຊິຕາຍນຳເຂົາແຫຼະ. ຕອນນີ້ທີມຝັ່ງຝ່າຍຕົງຂ້າມກໍເຟີສບັດໄປແລ້ວເນາະ. ຕອນນີ້ເລືອດຂ້ອຍບໍ່ຮອດ 50% ຊ້ຳ. ຕອນນີ້ເຟຍາກັບເອສເຕກາດດັນລົວໆເນາະ. ຈັງຫວະນີ້ ເບິ່ງ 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 ເຟຍາເຂົ້າມາໄຟ ຕາຍຄາທີ່ ລຽບຮ້ອຍ ຕາຍ. ບໍ່ມີໃຜມາ ບໍ່ແມ່ນເປັນຫຍັງຂ້ອຍກາກ ບໍ່ມີໃຜມາຊ່ອຍຂ້ອຍ ມັນຄືຄວາມຈິງ. ເກີດມາອີກເທື່ອໜຶ່ງກໍຍັງບໍ່ຍອມແພ້ ແລ່ນໄປເລນລຸ່ມໃຫ້ເຂົາຂ້າອີກຕໍ່ໄປ. ຊິບອກໃຫ້ທຸກທ່ານຮູ້ເດີ້ວ່າ ສະຕູດິໂອຂອງເຮົາມີຢູ່ສາມຄົນ ມີຂ້ອຍ ໂອເວັນ ມີອ້າຍໃຫຍ່ ອ້າຍສຸກ ອ້າຍກາງ ຈຸນ ນັ້ນແຫຼະ. ອັນນີ້ເປັນຄລິບທຳອິດທີ່ມີສຽງເນາະ ກໍມີຫຍັງກໍຂໍໂທດຂໍອະໄພກັນແດ່ເດີ້. ກະຍາວໄປ. ຕອນນີ້ມາຢູ່ທີ່ເລນລຸ່ມສາມຄົນ ຖ້າດັກຂ້າເຟຍາເນາະ ມີຮາຍາບູຊາ ຄາລີນາ ແລະກະນານາ. ຕອນນີ້ເອສເຕດເຂົ້າມາຊ່ອຍສັບໃຫ້ເຟຍາແລ້ວ. ຈັງຫວະນີ້ເລີ່ມຂະຍໍຂຶ້ນມາລັກຟາມຝ່າຍຕົງຂ້າມ ລັກຟາມຢູ່ປ່າຝ່າຍຕົງຂ້າມເນາະ. ກໍມາຕີບັບສີຟ້າຊ່ອຍລົດຄູລດາວ. ຕອນນີ້ໂຣເຈີກໍມາຟາມປ່ານຳກັນ. ເຈີຝ່າຍຕົງຂ້າມແລ້ວ ຈັງຫວະນີ້ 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 ໂຣເຈີໂດດເຂົ້າມາ ບໍ່ໂດດ. ຈັງຫວະນີ້ ລຽບຮ້ອຍ ເຈີຮາຍາລັອກມຸມເນາະ ໂຣເຈີງົງຂີ້. ຮ່າໆ. ຕອນນີ້ກໍນອນພາກຢູ່ ນອນກິ້ງໄປກິ້ງມາ ໄດ້ຍິນສຽງຕຶງໆຕັງໆ ກໍບໍ່ຕ້ອງຄິດຫຍັງຫຼາຍເນາະ ສຽງອັນນັ້ນແຫຼະ ມືຟາດໂຊຟາຫຍັງສັກຢ່າງ ປະມານນັ້ນ. າມຕໍ່ໄປຕາມສະເຕັບທີ່ເຮົາເຄີຍບອກເນາະ. ຕອນນີ້ເຮົາເຈີໂຣເຈີ ເບິ່ງກ່ອນ ຕອນນີ້ຕີໂຕຫອຍບໍ່ ເຊິ່ງມັນຈະຊ່ອຍເພີ່ມເລືອດປະມານ 300 ເນາະ. ຕອນນີ້ເຟຢາກໍໄລ່ຕົບຄາຣິນາເຮົາເນາະ. ເຟຢານີ້ເປັນໂຕທີ່ໂຫດຕອນທ້າຍເກມນະ ຖ້າທ້າຍເກມເຟຢາໂຫດໆນີ້ ພວກເຮົາບໍ່ໄດ້ໄຫວ. ກໍຟາມຕໍ່ໄປ ເຄຍເລນ. ເກມນີ້ໜ້າຈະຢູ່ປະມານທີ່ 16 ຫຼື 17 ນາທີນີ້ແຫຼະ ປະມານນັ້ນ. ກໍຟາມປ່າຕໍ່ໄປຕາມສະເຕັບຂອງເຮົາ. ຟາມແລ້ວຟາມອີກ ຟາມເລື້ອຍໆໄປຈົນກວ່າຈະເວລຕັນ. ທ່ານຜູ້ຊົມທຸກທ່ານທີ່ເຂົ້າມາເບິ່ງ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ກັນແດ່ເດີ້ ເພື່ອເປັນກຳລັງໃຈໃນການອັດຄລິບ ແລະ ພາກຕໍ່ໆໄປ ປະມານນັ້ນ. ຕອນນີ້ກໍລົງມາເຄຍເລນ ແລ້ວກໍຟາມຕໍ່ໄປ. ທ່ານຜູ້ຊົມບໍ່ຕ້ອງເບື່ອດອກ ຂ້ອຍຊິເອົາສຽງເພງໃສ່ນຳ ຟັງໄປ ຖ້າບໍ່ຢາກຟັງສຽງຂ້ອຍແຮງປານໃດກໍ ແຕ່ວ່າບໍ່ແມ່ນຄົນທີ່ສຽງຫຼໍ່ປານໃດດອກ ສຽງແບບສຽງເຫ້ຍໆນີ້ແຫຼະ. ຍັງຂະຍໍມາຟາມຝັ່ງເທິງຂອງສັດຕູອີກຕໍ່ໄປ ບໍ່ມີຫຼາບເນາະ ຟາມແລ້ວຟາມອີກ. ຕອນນີ້ສະກໍຂອງທີມຢູ່ທີ່ 5-5 ຖືວ່າເປັນເກມທີ່ສູສີ ແຕ່ວ່າຂ້ອຍນີ້ຕາຍໄປໜຶ່ງແລ້ວ. ຕອນນີ້ໄດ້ຂວັນແຫ່ງຄວາມກຽດຊັງມາແລ້ວ. ໄດ້ແຕ່ດົນແລ້ວເວີຍ ລົງບອກ. ຕອນນີ້ມາໄຟດຽວໆກັບອັນນັ້ນ ໂຣເຈີ. ຕອນນີ້ໄລລາແລ່ນເຂົ້າມາຊ່ອຍ ຈັງຫວະນີ້ ໂຣເຈີ ຕາຍບໍ່ ຕາຍບໍ່ ຕາຍບໍ່? ສຸດທ້າຍເຮົາຕ້ອງຖອຍເນາະ ໂຣເຈີເຂົ້າມາ ຮຽບຮ້ອຍ ຕາຍກູ ສິບຕາຫາຍ. ຫຼິ້ນກາກຈັ່ງໃດກໍຂໍອະໄພນຳເດີທ່ານຜູ້ຊົມທຸກໆທ່ານ. ນີ້ເປັນພຽງການແຄສເກມຄັ້ງແລກຂອງສະຕູດິໂອພວກເຮົາ. ສະເຕັບການເວົ້າໄທນີ້ຖືວ່າຢູ່ໃນລະດັບປານກາງເນາະ ບໍ່ທັນເທບປານໃດ. ຈັງຫວະນີ້ກໍອອໂຣຣາບວກກັບເອສເຕດ ເອສເຕດຕາຍໄປໂດຍຂ້າມາຈາກໄລລາ. ຕອນນີ້ເຮົາກໍຕາຍເນາະ ຖ້າເກີດແລ້ວ. ຈັງຫວະນີ້ເຮົາກໍແລ່ນລົງໄປ ແລ່ນລຸ່ມລົງໄປ ເຄຍຄລິບ ແລ້ວກໍຟາມຕໍ່ໄປ. ຄລິບນີ້ດົນໆ ດົນໆ ດົນໆ. ຂວັນແຫ່ງຄວາມກຽດຊັງນີ້ມັນຈະຊ່ອຍແບບ ຍາມເຮົາໃຊ້ສະກິວແລ້ວມັນຈະເພີ່ມເລືອດ ເກືອບລົດຄູດາວກໍລົດຄູດາວ 10% ຂວັນກຽດຊັງລົດຄູດາວອີກ 20% ແລ້ວກໍຊິອອກດາບທຳລາຍລ້າງ ລົດຄູດາວ 10% ແລ້ວກໍບວກໂຈມຕີ ບໍ່ 100 ກໍ 110 ນີ້ແຫຼະ ປະມານນັ້ນ. ຕອນນີ້ກໍຂຶ້ນມາຟາມເບື້ອງເທິງເນາະ ຟາມຮົບກັນກັບຄາລີນາ. ຕອນນີ້ກະໂດນໄລລາເອົາບັບໄປແດກລະ. ທ່ານຜູ້ຊົມທຸກໆທ່ານກໍຂໍອະໄພສຳລັບຄຳຫຍາບນຳເດີ ພໍດີວ່າເປັນຄົນແບບເວົ້າສຸພາບບໍ່ເປັນ. ນີ້ໄດ້ດາບທຳລາຍລ້າງມາແລ້ວ. ຕອນນີ້ຄາລີນາຊິບວກບໍ່? ເບິ່ງກ່ອນ ເຂົ້າໄປ ອັນຕິ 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 ຮຽບ ກຳລັງບວກ ຈັງຫວະນີ້ ຈັງຫວະນີ້ ຮຽບຮ້ອຍ ຍຸນເຈົ້າຕາຍໄປ. ມາເຈີໂຣເຈີ ຈັງຫວະນີ້ ໂຣເຈີ ໂຣເຈີ ເລືອດເຫຼືອປະມານ 50% ເນາະ ກຳລັງແລ່ນຢູ່ ກຳລັງແລ່ນຢູ່ ໂຣເຈີ ໂຣເຈີ ຕາຍໄປ. ຈັງຫວະນີ້ໄດ້ຂ້າມາຈາກອັວເອງ. ເລີ່ມເກມມາປະມານ 9 ນາທີກວ່າໆແຫຼະ ສະກໍຂອງຂ້ອຍເອງຍັງຢູ່ທີ່ຂ້າໜຶ່ງ ຕາຍສອງ ຊ່ອຍສອງ. ເວົ້າຜິດຫຍັງກໍຂໍອະໄພທ່ານນຳເດີ. ຕອນນີ້ເອສເຕດຢູ່ທີ່ເລນລຸ່ມຢູ່ກັບໄຊຄອບ ບໍ່ແມ່ນໄຊຄອບ ອັນນັ້ນ ຂໍອະໄພ ບໍ່ແມ່ນໄຊຄອບ ເອສເຕດກັບເຟຢາ. ຕອນນີ້ພໍດີແບບກຳລັງພະຍາຍາມກົດອັນຕິຢູ່ ແຕ່ວ່ານັ້ນແຫຼະ ມານາເບິດ. ຕອນນີ້ຄົງຊິກັບບ້ານໄປເຕີມມານາແລ້ວ ມານາເບິດລະ. ເລີ່ມເກມມາໄດ້ 10 ນາທີ ສະກໍຂອງທີມກໍຢູ່ທີ່ 14 ຕໍ່ 10 ຝັ່ງຂ້ອຍໄດ້ 14 ທີມເຂົາໄດ້ 10 ກໍຖືວ່າຍັງບໍ່ເປັນສະກໍທີ່ຂາດລອຍ. ທ່ານຜູ້ຊົມ ຖ້າພາບແລັກຫຍັງກໍຂໍອະໄພນຳເດີ ພໍດີວ່າຍັງບໍ່ທັນມີງົບ ໂທລະສັບຍັງກາກຢູ່. ແປັບໜຶ່ງເດີ ໄປເບິ່ງກ່ອນໝາເຫົ່າຫຍັງ. ບໍ່ມີຫຍັງເກີດຂຶ້ນ ຈັກມັນເຫົ່າອີ່ຫຍັງ. What? ກູລະໄມ່ເຂົ້າໃຈໝາຈິງໆ. ຈັງຫວະນີ້ກໍຟາມຕໍ່ໄປ ມີເງິນຢູ່ທີ່ 1121 ແລ້ວ. ຈັງຫວະນີ້ວິ່ງເຂົ້າໄປ ອັນຕິ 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 ໄດ້ເຈາະເກາະມາແລ້ວເນາະ ຈັງຫວະນີ້ ໄດ້ເຈາະເກາະແລ້ວ. ຕອນນີ້ເຫຼືອເອສເຕດຕົວໜຶ່ງ ເຂົ້າໄປເປີດທ່າໜຶ່ງ ແກງລັກກະຈາຍໃສ່ຮຽບຮ້ອຍ. ຄາລິນາຂ້າສາມໄປຢ່າງໂຫດ ບໍ່ຄືເຮົາ. ຄາລິນານີ້ກໍຖືວ່າສະເຕັບການຫຼິ້ນເຂົາດີຢູ່ ບໍ່ຄືຂ້ອຍ ກາກ. ຈັງຫວະນີ້ໂຣເຈີ ໂຣເຈີ ໂຣເຈີຊິຕາຍບໍ່? ເຂົ້າໄປອັນຕິ ອັນຕິ ອັນຕິ ເປີດທ່າໜຶ່ງ ຮຽບຮ້ອຍ. ຄາລິນາເໜືອເທ ເອັກໄປແລ້ວ. ຈັງຫວະນີ້ດັນຈົບໄດ້ບໍ່? ຕອນນີ້ມາຕີຫອຍຕໍ່ໄປ ຍາວໄປ. ຈັງຫວະນີ້ແລ່ນລົງມາທີ່ເລນລຸ່ມເພື່ອທີ່ຈະມາຫວັງດັນປ້ອມ. ຕອນນີ້ຍັງບໍ່ທັນຄິດຊິຢາກຂາຍມີດຟາມຊ້ຳ ທັນເວວຕັນ ເວວຕັນບໍ່ ກໍທ້າຍໆເກມວ່າຈຶ່ງຂາຍ. ຕອນນີ້ທີມກຳລັງຕີເຕົ່າຢູ່ ມາເສືອຊິມາລາດເຕົ່າເຂົາ ກໍເລີຍອົດແດກ ລາດບໍ່ໄດ້. ຈັງຫວະນີ້ບວກກັນ ບວກກັນ ບວກກັນ ເຟຢາຕາຍຫ່າໄປອີກໂຕໜຶ່ງ ໂຕນີ້ ເອສເຕດຕາຍໄປຮຽບຮ້ອຍຈາກອັວເອງ ຂ້າຢ່າງມາກແລ້ວ. ຈັງຫວະນີ້ກໍດັນເລນຢູ່ ທີມເຂົາຍັງເອສເຕດບໍ່ວະ ຂໍອະໄພເດີ ບໍ່ແມ່ນເອສເຕດຕາຍ ຍັງໄລລາຢູ່ເລນເທິງ ກຳລັງຊິໄປລາດເຂົາ. ພາລະກິດຂອງນິນຈາຄືການລາດ. ຈັງຫວະນີ້ໂຣເຈີເຂົ້າມາ ໂຣເຈີແລ່ນອ້ອມລົງມາດ້ານປ່າກ່ອນ. ພາບຕອນນີ້ຢາກໜ່ວງໆໜ້ອຍໜຶ່ງເນາະ ເພາະວ່າຄວາມຈຳມັນໃກ້ຊິຟ້ອງ ເພາະຄວາມຈຳເຈົ້າຊິເຕັມແລ້ວ. ຈັງຫວະນີ້ໂຣເຈີ ໂຣເຈີຖືກເລົາ ຮຽບຮ້ອຍ ຕາຍໄປອີກໜຶ່ງ ເກັບໄປອີກສົບ. ເອົາລະພັກພວກໄປຕໍ່. ໂອ້ ສຽງນີ້ເໝືອນມາກ ເໝືອນຄົນບ້າ. ຕອນທ້າຍເກມຂ້ອຍຊິປ່ຽນເດີ ຂ້ອຍບໍ່ໄດ້ອອກດາບອີ່ສັງ ການຕໍ່ສູ້ໄຮ້ສິ້ນສຸດ ຊິອອກອີ່ສັງ ຫຍັງວະ ລົງຊື່ຖ້າເບິ່ງເອົາເດີ. ຍາວໄປ ຍັງອີກດົນກວ່າຈະຈົບ. ເບິ່ງຈາກທີມເຮົານີ້ ບໍ່ມີໃຜອໍເປັນແກັງແລ້ວ. ຕອນນີ້ກຳລັງໂຮມເງິນອອກດາບທຳລາຍລ້າງຢູ່. ບໍ່ແມ່ນ ລົງ ເວົ້າມີຊື່ເດີ ໂຕຄືກ່ຽວສີໝວກໆນີ້ ມີຊື່ວ່ານັກລ່າໂຈມຕີ. ເວົ້າຊື່ຜິດຕອນປະມານຫຼາຍນາທີທີ່ແລ້ວ ກໍຂໍອະໄພນຳ. ເຈັດ ຕອນນີ້ກໍແລ່ນອອກກັບທີມຢູ່ ຕອນນີ້ກໍມາຟາມ ຟາມ ຟາມ ແລ້ວກໍຟາມຕໍ່ໄປ. ນີ້ອອກດາບນີ້ນີ້ ເຂົາເອີ້ນຫຍັງວະ ລົງເສືອ. ຕອນນີ້ກໍຂາຍມີດລ່າສັດເພື່ອທີ່ຈະຊື້ດາບໃຫຍ່ ແລ້ວກໍຈະອອກຄ້ອນ ຄ້ອນສີດຳໆ ລາຄາປະມານ 730 ຕິເບາະ ປະມານນັ້ນ. ຕອນນີ້ກໍພະຍາຍາມກົດເລົາຢູ່ ກົດເລົາບໍ່ຕິດ ເຈົ້າເບິ່ງດີໆເດີ ຈັງຫວະນີ້ກົດເລົາ ກົດຈັ່ງໃດກໍບໍ່ຕິດ ແຈ້ງ GM ນຳແດ່ເດີ. ຈັງຫວະນີ້ກໍເກືອບເປັນໄຂ້ ຫົວຮ້ອນເລີຍນະ ຈັງຫວະບາງໜຶ່ງນີ້ ກົດອັນຕິ ກົດຈັ່ງໃດກໍບໍ່ຕິດ. ເຈົ້າສັງເກດເບິ່ງດີໆ ຂອງຂ້ອຍມັນຈະໂຊ ອັນນັ້ນ ສະແດງປຸ່ມການສຳຜັດຢູ່ ເຈົ້າເບິ່ງຈັງຫວະບາງໜຶ່ງດີໆເດີ. ກົດອັນຕິ ກົດຫຼາຍເທື່ອເຕີບບໍ່ຕິດ ກໍອາດຈະເປັນບັກຂອງແພັກໃໝ່ລ່າສຸດທີ່ມີໂຣເຈີ ມີໂໝດແດັກປາກ ໃນໂໝດແຣງເຂົ້າມາ. ເວົ້າຜິດເວົ້າຫຍັງກໍຂໍອະໄພນຳທຸກທ່ານເດີ. ເກີດແລ້ວເນາະ ຈັງຫວະນີ້ ແລ່ນໄປທີ່ເລນເທິງບໍ່ວະ ໄປກາງເນາະ ສັບສົນກັບຊີວິດວ່າຊິໄປເລນໃດ ຕັດສິນໃຈຂຶ້ນໄປອໍກັບທີມຢູ່ເລນເທິງ ຈັງຫວະນີ້. ຟາມຕໍ່ໄປ ເຄຍເລນ ເຄຍເລນ ຕອນນີ້ຄີຢູ່ທີ່ 1389 ແລ້ວເນາະ ຖືວ່າເປັນຄີທີ່ຮຸນແຮງເຕີບຢູ່. ຈັງຫວະນີ້ ເງົາເຂົ້າໄປ ເງົາເຂົ້າໄປ ເປີດອັນຕິ ອັນຕິ ອັນຕິ ແລ້ວກໍກົດເສື້ອໄອເທັມບິດຂຶ້ນມາ ແລ້ວກໍອັນຕິຕໍ່ໄປ ຍ້ອນວ່າຈັງຫວະນີ້ມັນມັນເກີນໄປເນາະ. ຈັງຫວະນີ້ ຈັງຫວະນີ້ ລຽບຮ້ອຍ ລຽບຮ້ອຍບໍ່ ໂຣເຈີ ໂຣເຈີຕາຍໄປແລ້ວເນາະ ໄລລາຕາຍໄປແລ້ວ. ອົວ ຂ້າສາມ ກຳລັງຮູ້ນີ້ວ່າໂຕເອງຂ້າສາມ ເຢັດເຄ ຢ່າງເທບ. ຄົນຈິງ ຄົນຈິງຕ້ອງລໍລາດເວີຍ. ໄອເທັມອັນສຸດທ້າຍທີ່ເຮົາຈະອອກເປັນດາບຫຍັງວະ ໝ່ອງໜຶ່ງເບິ່ງບໍ່ທັນ ໄອຊໍຣີ. ຕອນນີ້ກໍທີມກໍເລີ່ມອອກແລ້ວເນາະ ອໍໂຣຣາກັບນານາບວກຂຶ້ນໄປແລ້ວ. ຂ້ອຍກໍມາດັນເລນລຸ່ມຂຶ້ນໄປດັນປ້ອມ ປະມານນັ້ນ. ຈັງຫວະນີ້ ຈັງຫວະນີ້ຂຶ້ນມາດັນປ້ອມ ດັນປ້ອມ ຈົບເກມເປັນທີ່ຮຽບຮ້ອຍ. ເຫັນແລ້ວບໍ່ ຄົນມັນເທບ ວິກຕໍຣີ ໂຫດຈິງ ໂຫດຈິງກໍໂຫດຈິງ ໄມ່ໂຫດທຳບໍ່ໄດ້ເດີ້ ບໍ່ໂຫດເຮັດບໍ່ໄດ້ເດີ້. ບໍ່ໄດ້ MVP ຊ້ຳ MVP ເປັນຂອງອໍໂຣຣາເນາະ. ບັດສ່ວນຮອງ MVP ທີ່ມີ ກໍຝາກກົດໄລ ກົດແຊ ກົດຊັບສະໄຄຣບໃຫ້ເດີ້.